ຂໍຈະເລີນພອນເຮົາທ່ານທັງຫຼາຍ, ມື້ນີ້ພົບກັບຫົວຂໍ້ທຳທີ່ມີຊື່ວ່າ ຄາຖະທຳໂມ ປິໂຍໂຫຕິ ຜູ້ໃຫ້ຍ່ອມເປັນທີ່ຮັກ. ມີຄວາມໝາຍວ່າ A gift is always beloved. ຮັກທີ່ມີແຕ່ໃຫ້ໂດຍບໍ່ຂໍ, ຮັກຈະກໍ່ປະໂຫຍດອັນຍິ່ງໃຫຍ່. ຍິ່ງໃຫ້ເຂົາ, ເຮົາກໍຍິ່ງສະບາຍໃຈ. ວ່າໃຜບໍ່ເຄີຍໃຫ້ ກໍຂໍໃຫ້ລອງເຮັດເບິ່ງ. ເຊິ່ງມີຄວາມໝາຍວ່າ ເຮົາທຸກຄົນລ້ວນສະແຫວງຫາຄວາມສຸກໃນຊີວິດ. ເຮົາຢາກປະສົບຜົນສຳເລັດ, ເຮົາຢາກຈະລວຍ, ເພາະວ່າເຮົາຢາກມີຄວາມສຸກ. ແຕ່ຖ້າໃຈເຮົາທ່ານທັງຫຼາຍບໍ່ມີຄວາມສຸກ, ບໍ່ວ່າຈະຢູ່ທີ່ໃດ ຫຼື ບໍ່ວ່າເຮົາຈະປະສົບຜົນສຳເລັດຫຼາຍປານໃດ, ເຮົາທ່ານທັງຫຼາຍກໍບໍ່ມີຄວາມສຸກກັບມັນຢູ່ດີ. ດັ່ງນັ້ນ, ກ່ອນທີ່ຈະສະແຫວງຫາຄວາມສຸກຕ່າງໆພາຍນອກ, ໃຫ້ໝັ້ນໃຈເສຍກ່ອນວ່າ ເຮົາໄດ້ຄົ້ນຫາຄວາມສຸກພາຍໃນໃຈຂອງເຮົາພົບແລ້ວຫຼືຍັງ? ປະການທີສອງ, ຫາກເຮົາກຳລັງພົບບັນຫາກັບຊີວິດ, ຄວນຈື່ສິ່ງນີ້ໄວ້ເລີຍວ່າ ຫາກເຮົານິຍາມບັນຫາວ່າເປັນອຸປະສັກ, ບັນຫາຈະເຮັດໃຫ້ເຮົາທໍ້ແທ້. ແຕ່ວ່າຖ້ານິຍາມວ່າມັນເປັນສິ່ງທີ່ເຮັດໃຫ້ເຮົາເຕີບໃຫຍ່ຂຶ້ນ, ມັນຈະເປັນກຳລັງໃຈໃຫ້ເຮົາ. ດັ່ງນັ້ນ, ບັນຫາຈະເປັນອຸປະສັກ ຫຼື ເປັນແຮງບັນດານໃຈໄດ້ ຢູ່ທີ່ເຮົາໃຫ້ຄວາມໝາຍກັບມັນ. ຂໍຈະເລີນພອນ.